ໃນວັນທີ 4 ມີນາ 2025 ກົມກວດກາລັດໄດ້ເປີດກອງປະຊຸມປຶກສາຫາລື ແລະ ກະກຽມຄວາມພ້ອມເຮັດວຽກຮ່ວມກັບຄະນະກວດກາຈາກອົງການກວດກາແຫ່ງລັດ ໂດຍການເປັນປະທານຂອງທ່ານ ພູວົງ ກິດຕະວົງ ຮອງລັດຖະມົນຕີກະຊວງການເງິນ, ມີຫົວໜ້າກົມກວດກາລັດ, ຫົວໜ້າພະແນກການເງິນນະຄອນຫຼວງວຽງຈັນ, ຫົວໜ້າສ່ວຍສາອາກອນນະຄອນຫຼວງວຽງຈັນ, ຫົວໜ້າສ່ວຍສາອາກອນເກົ້າຕົວເມືອງຂອງນະຄອນຫຼວງວຽງຈັນ ແລະ ແຂກທີ່ຖືກເຊີນເຂົ້າຮ່ວມ. ຈຸດປະສົງແມ່ນເພື່ອປຶກສາຫາລື ແລະ ເປັນການກະກຽມຄວາມພ້ອມບັນດາເນື້ອໃນກວດກາ, ລວມທັງບັນດາເອກະສານຕ່າງໆທີ່ກ່ຽວຂ້ອງກັບການກວດກາ, ເຊິ່ງອີງຕາມຂໍ້ຕົກລົງສະບັບເລກທີ 28/ອກຫລ ລົງວັນທີ 30 ມັງກອນ 2025 ວ່າດ້ວຍການແຕ່ງຕັ້ງຄະນະຊີ້ນຳ ແລະ ໜ່ວຍງານວິຊາການກວດກາ ແລະ ເກັບກຳຂໍ້ມູນຖານລາຍຮັບຫົວໜ່ວຍທຸລະກິດພາຍໃນ ແລະ ຕ່າງປະເທດ ແລະ ລາຍຮັບວິຊາການຂອງການບໍລິຫານລັດໃນຂອບເຂດທົ່ວປະເທດ ແຕ່ປີ 2023 ແລະ ປີ 2024. ຂັ້ນຕອນທຳອິດແມ່ນຈະໄດ້ດຳເນີນຢູ່ບັນດາກົມທີ່ກ່ຽວຂ້ອງຂອງກະຊວງການເງິນ ເປັນຕົ້ນແມ່ນກົມພາສີ, ກົມສ່ວຍສາອາກອນ, ກົມຄຸ້ມຄອງຊັບສິນແຫ່ງລັດ, ກົມງົບປະມານແຫ່ງລັດ, ຄັງເງິນແຫ່ງຊາດ, ກົມຄຸ້ມຄອງໜີ້ສິນສາທາລະນະ, ກົມການເງິນຕ່າງປະເທດ ແລະ ພະແນກການເງິນນະຄອນຫຼວງວຽງຈັນ, ສ່ວຍສາອາກອນປະຈຳນະຄອນຫຼວງວຽງຈັນ ແລະ ສ່ວຍສາອາກອນບັນດາເມືອງເກົ້າຕົວເມືອງຂອງນະຄອນຫຼວງວຽງຈັນ. ເຊິ່ງການກວດກາແມ່ນເປັນການລົງຕິດຕາມຊຸກຍູ້ການຈັດຕັ້ງປະຕິບັດ ແລະ ຜັນຂະຫຍາຍມະຕິຂອງສະພາແຫ່ງຊາດ ສະບັບເລກທີ 139/ສພຊ ລົງວັນທີ 11 ທັນວາ 2024 ວ່າດ້ວຍການຮັບຮອງເອົາບົດລາຍງານການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານປະຈຳປີ 2024 ແລະ ແຜນການເຄື່ອນໄຫວວຽກງານປະຈຳປີ 2025 ຂອງອົງການກວດກາແຫ່ງລັດ ຕາມມະຕິຂອງສະພາແຫ່ງຊາດ ສະບັບເລກທີ 140/ສພຊ ລົງວັນທີ 11 ທັນວາ 2024 ວ່າດ້ວຍການຮັບຮອງເອົາບົດລາຍງານການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານປະຈຳປີ 2024 ແລະ ແຜນການເຄື່ອນໄຫວວຽກງານປະຈຳປີ 2025 ຂອງອົງການກວດສອບແຫ່ງລັດ. ໂອກາດນີ້ ທ່ານ ພູວົງ ກິດຕະວົງ ຮອງລັດຖະມົນຕີກະຊວງການເງິນ ໄດ້ມີຄຳເຫັນຊີ້ນຳ ແລະ ເຈາະຈິ້ມບາງບັນຫາທີ່ຕິດພັນກັບກອງປະຊຸມ ເປັນຕົ້ນແມ່ນສະຖິຕິການຂຶ້ນ ແລະ ອອກໃບຢັ້ງຢືນການຊຳລະອາກອນ, ການແຈ້ງ ແລະ ມອບພັນທະອາກອນຂອງແຕ່ລະຫົວໜ່ວຍທຸລະກິດ ແລະ ວິສາຫະກິດທັງພາຍໃນ ແລະ ຕ່າງປະເທດ, ການຄຸ້ມຄອງຫົວໜ່ວຍທຸລະກິດປີ 2023 ແລະ ປີ 2024 ຂັ້ນສູນກາງຄຸ້ມຄອງ ແລະ ທ້ອງຖິ່ນ, ມີຈັກຫົວໜ່ວຍເຂົ້າໃນລະບົບອາກອນມູນຄ່າເພີ່ມ, ມີຈັກຫົວໜ່ວຍຖືບັນຊີຕາມກົດໝາຍກຳນົດ, ມີຈັກຫົວໜ່ວຍມອບເໝົາ ແລະ ຈຸລະວິສາຫະກິດ, ການຄຸ້ມຄອງການຈັດເກັບລາຍຮັບຫົວໜ່ວຍທຸລະກິດທັງພາຍໃນ ແລະ ຕ່າງປະເທດ ແລະ ລາຍຮັບວິຊາການຂອງອົງການບໍລິຫານຂອງລັດ, ມີການຄຸ້ມຄອງ ແລະ ສະຫຼຸບລາຍງານແນວໃດ. ນອກຈາກນັ້ນ ຍັງມີບາງຄວາມຄິດເຫັນເຈາະຈິ້ມແລກປ່ຽນຕໍ່ກອງປະຊຸມທີ່ຕິດພັນກັບຂະແໜງການທີ່ກ່ຽວຂ້ອງ ເພື່ອພ້ອມກັນເຮັດວຽກກັບຄະນະວິຊາການຂອງອົງການກວດກາແຫ່ງລັດໃຫ້ສຳເລັດຕາມເປົ້າໝາຍທີ່ກຳນົດໄວ້.